ເດີເນາະ ມີແຕ່ແນວແສບທ້ອງ ແຊບໆ ເອີ້ນພີ່ເອີ້ນນ້ອງແດ່ນີ້ ມາເດີພໍ່ແມ່ພີ່ນ້ອງມາກິນເດີ ເດີ ເຂົ້າປຸ້ນຫຍັງ ນ້ຳຫຍັງ ນ້ຳຫຍັງເອີຍ ນ້ຳປານິນຫຼືນ້ຳຫຍັງແຫຼະ ກັນບໍ່ໄດ້ເຫັນຜູ້ໃໝ່ ນ້ຳປາເນາະ ນ້ຳປາ ປາບໍ່ ປານິນ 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 ຖ້າເອື້ອຍຊິຕອບວ່ານ້ຳຫຍັງຕອບບໍ່ຖືກ ລາວເປັນແຂກເນາະ ລືມ ໂອ້ ແຕ່ເກົ່າມີແຕ່ເປັນອັນນ່າແມ່ຄົວ ມື້ນີ້ລາວເປັນແຂກພີ່ນ້ອງ ເອື້ອຍວ່າຊິມາເປັນແມ່ຄົວເດີ ເສຍສະຫຼະໃຫ້ນ້ອງມາມື້ນີ້ ສະບາຍມາແທນ ຄັນມັນແຊບບໍ່ແຊບກະພຸ້ນແຫຼະ ເຂົາແມ່ຄົວເພິ່ນເດີ ເຮັດເດີ ແຊບໆຢູ່ ແຊບຢູ່ບໍ່? ແຊບໆ ສອງເທື່ອກິນໃນນີ້ແຊບ ເອົາຊິມໃຫ້ເພິ່ນເບິ່ງແດ່ຊັ້ນນີ້ ໂທ້ ພີ່ນ້ອງເອີຍເນາະ ກຳລັງຊິທະຍອຍຍໍເຂົ້າປຸ້ນບາດນີ້ພີ່ນ້ອງເອີຍ ຍໍກັນທັງຕູບກ່ອນ ທັງຕູບເພິ່ນກໍຢາກກິນຄືກັນ ເອົາເນາະ ຄືຊິພໍຢູ່ເນາະ ຜູ້ຄົນ ໄດ້ກິນຜູ້ຄົນຢູ່ ປຸ້ນ ພໍດີເປັນອັນໂຮງທານເຂົ້າປຸ້ນຊ່ວງກາງຄືນ ມາເກືອບບໍ່ທັນ ເນາະ ເກືອບບໍ່ທັນຂ້ອຍພີ່ນ້ອງເອີຍ ທານລູກໄດ້ກິນວ່າເຂົາຫ່ວງໄດ້ປະທານຢູ່ນີ້ນະ ທານຫຍັງ? ປະທານນີ້ແຫຼະ ໂອ້ ເຈົ້າຫັ້ນແຫຼະ ເຂົາຍົກໃຫ້ເປັນປະທານ ເຂົາຢ້ານບໍ່ໄດ້ສະລິມ ເນາະ ເອົາລອງເບິ່ງກ່ອນພີ່ນ້ອງເອີຍເນາະ ຊິມເບິ່ງດູຫັ້ນ ແຊບຢູ່ບໍ່? ບໍ່ຮັກ ແມ່ຮັກເພິ່ນເປັນອັນເຈົ້າພາບເດີພີ່ນ້ອງເດີ ໃຫ້ສົມຊື່ຢູ່ບໍ່ເນາະ? ຮະ? ໂດຍສະເພາະເພິ່ນຍັງຖາມຢູ່ແທ້ເນາະ ທາງນັ້ນ ແຊບອີ່ ສວດໆໆ ພີ່ນ້ອງເອີຍເນາະ ຕອນຄ່ຳຕອນແລງ ຕັດພາບບັນຍາກາດມາອີກທີໜຶ່ງພີ່ນ້ອງເນາະ ໂທ້ ເຕັມປຶ້ງຄືອີກຄືເກົ່າອີກແລ້ວພີ່ນ້ອງເອີຍເນາະ ເອົາເນາະ ຕອນນີ້ຕັດພາບບັນຍາກາດມາຕອນກາງຄືນເດີພີ່ນ້ອງເນາະ ເປັນທາງຍິງທາງຊາຍມາລວມໂຮມກັນບາດນີ້ພີ່ນ້ອງເອີຍເນາະ ອັນນີ້ກໍເປັນບັນຍາກາດເຝົ້າກອງບຸນເນາະ ຢູ່ໃນຕູບ ອັນນີ້ກໍເປັນຍາດຕິພີ່ນ້ອງເພິ່ນມາຮັບປະທານເຂົ້າປຸ້ນເດີພີ່ນ້ອງເດີ ຊິມີເຂົ້າປຸ້ນເນາະ ນີ້ ປຸ້ນຂອງທາງແມ່ຄຳຕຸ້ຍກັບພໍ່ບຸນລ້ຽງພີ່ນ້ອງເອີຍເນາະ ເພິ່ນເປັນເຈົ້າພາບທາງເຂົ້າປຸ້ນເດີ ຂອບພະຄຸນທາງແມ່ກັບພໍ່ຫຼາຍໆເນາະ ຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງ ຈົ່ງມີຄວາມສຸກຄວາມຈະເລີນເດີ ພໍ່ເດີແມ່ເດີເນາະ ຂໍໃຫ້ອາຍຸໝັ້ນຂວັນຍືນເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າແບບນີ້ຕະຫຼອດໄປເດີເນາະ ເອີຍ ພີ່ນ້ອງເອີຍ ນີ້ ທາງນີ້ກໍກຳລັງຊົດໃສຢູ່ເນາະ ເຂົ້າປຸ້ນ ເປັນຈັ່ງໃດເດ້ ເບິ່ງ ຖາມເບິ່ງກ່ອນ ຖາມຢູ່ ລົດຊາດ ແຊບບໍ່ ເຂົ້າປຸ້ນແຊບບໍ່? ແຊບ ເນາະ ເຜັດກຳລັງດີເນາະ ດີໆ ດີສ່ຳນີ້ ພໍດີ ດີເຜັດພໍດີແຊບ ປຸ້ນພີ່ນ້ອງເອີຍ ເອົາເປັນ ຍໍມາເປັນອັນນ່າ ເຍືອກແບບນີ້ເນາະ ໃຜຢາກກໍຕັກເອົາ ແມ່ນ ໃຜມັກໜ້ອຍມັກຫຼາຍ ກິນໜ້ອຍກິນຫຼາຍນະ ແບບວ່າ ຖ້າບໍ່ພໍແລ້ວເພີ່ມເອົາເອງ ແມ່ນ ແລ້ວເຮົາໃສ່ຖ້ວຍມາແບບນັ້ນ ລາງເທື່ອກິນບໍ່ເບິດແບບນີ້ ເພິ່ນກະເອົາເອງເນາະ ກະເອົາເອງເລີຍ ກະເອົາເອງວ່າຢາກໄດ້ໜ້ອຍຫຼາຍໆ ພີ່ນ້ອງເອີຍ ເນາະ ຕອນກາງຄືນແຮງຫຼາຍບາດເນາະ ຄົນເນາະ ຖ້າບໍ່ມີເຮືອນດີນີ້ແຮງນັ້ນເດ້ນີ້ ມີເຮືອນດີ ໂອ້ ເພິ່ນແບ່ງໄປເຮືອນດີນຳ ກຳລັງມາເດ້ນີ້ພີ່ນ້ອງເອີຍເນາະ ກຳລັງມາ ເປັນມື້ອັນອົບອຸ່ນຕູ້ພໍ່ມື້ສຸດທ້າຍເນາະ ຫຼັງຈາກນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ງຽບເຫງົາແລ້ວບາດນີ້ ເຫຼືອແຕ່ຊື່ແຕ່ສຽງລາວແລ້ວພີ່ນ້ອງເອີຍເນາະ ເບິດຄືນມື້ນີ້ເນາະ ແລ້ວກໍມື້ອື່ນຕັກບາດຊ່ວງເຊົ້າ ປະມານ 10 ໂມງ 11 ໂມງພຸ້ນແຫຼະ ເພື່ອເຮັດນັ້ນເຮັດນີ້ແລ້ວເນາະ ເພື່ອອ່ານຕົ້ນອ່ານກັນອີກ ບໍ່ແມ່ນງ່າຍພີ່ນ້ອງເອີຍ ຍັງອີກຍຸກໜຶ່ງ ຍຸກຕອນແລງນີ້ອີກ ຍຸກມື້ອື່ນເຊົ້າອີກເນາະ ຫຼັ່ງໄຫຼເທມາໄດ້ ຄົນກໍໄດ້ ກຳລັງມາເດີພີ່ນ້ອງເອີຍເນາະ ກຳລັງມາ ກຳລັງມາ ເຂົ້າປຸ້ນ ຢາຍເຂົ້າປຸ້ນຊ່ວງກາງຄືນ ກາງຄືນນີ້ຊິມີເຂົ້າປຸ້ນກັບອັນວ່າ ກັບຕຳບັກຫຸ່ງຊ່ວງເດິກເດີເນາະ ມີແຕ່ແນວແສບທ້ອງ ແຊບໆ ເອີ້ນພີ່ເອີ້ນນ້ອງແດ່ນີ້ ມາເດີພໍ່ແມ່ພີ່ນ້ອງມາກິນເດີ ເດີ ເຂົ້າປຸ້ນຫຍັງ ນ້ຳຫຍັງ? ນ້ຳຫຍັງເຮີ້ຍ ນ້ຳປານິນ ນ້ຳຫຍັງແຫຼະ ກັນບໍ່ໄດ້ເຫັນປຸງມາໃຫ້ກິນ. ນ້ຳປາເນາະ ນ້ຳປາ. ປາບໍ່? ເອີ ປານິນ ປານິນ ເອົາປານິນ. ຖ້າເອື້ອຍຊິຕອບວ່ານ້ຳຫຍັງ ຕອບບໍ່ຖືກ. ເອີ ລາວເປັນແຂກເນາະ ລືມ. ໂອ້ ແຕ່ເກົ່າມີແຕ່ເປັນອັນນ່າແມ່ຄົວ ມື້ນີ້ລາວເປັນແຂກພີ່ນ້ອງ. ເອື້ອຍວ່າຊິມາເປັນແມ່ຄົວເດີ ເສຍສະຫຼະໃຫ້ນ້ອງມາມື້ນີ້ ສະບາຍມາແທນ. ເອີ ຄັນມັນແຊບບໍ່ແຊບກະພຸ້ນແຫຼະ ເຂົາແມ່ຄົວເພິ່ນເດີ ເຮັດເດີ. ແຊບ ແຊບຢູ່. ເອີ ແຊບຢູ່ບໍ່? ສອງເທື່ອກິນໃນນີ້ແຊບ. ເອີ ເອົາຊິນໃຫ້ເພິ່ນເບິ່ງແດ່ຊັ້ນນີ້. ເນາະ ແຊບ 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 ແຊບ. ເອົາແຊບໆເດີເດີ. ຂອບໃຈ. ເອົາ ພີ່ນ້ອງເອີຍເນາະ ກະແຂກຄົນເພິ່ນຍັງມາບໍ່ຄົບເດ້ເນາະ ຍັງຫຼາຍເນາະ ຍັງຫາກຳລັງເລີ່ມ ກຳລັງມາເນາະ ກຳລັງ ວ່າຊັ້ນຊະ ກຳລັງ. ເອົາ ກາບທັກທາຍສະບາຍດີ ບັນຍາກາດຕອນກາງຄືນເດີພີ່ນ້ອງເອີຍເນາະ. ທັກທາຍສະບາຍດີພີ່ນ້ອງທັງຝັ່ງໄທ ຝັ່ງລາວ ຝັ່ງຕ່າງປະເທດເນາະ. ມື້ນີ້ເນາະ ເປັນຄືນວັນທີ 28 ພີ່ນ້ອງ ຫຼືວ່າຄືນທີ 28 ເນາະ ເປັນຄືນທີ່ຄົບງັນເນາະ ເປັນຄືນທີ່ເຕົ້າໂຮມເນາະ ພີ່ນ້ອງທາງໃກ້ທາງໄກມາອົບອຸ່ນ ມາມີລຳວົງພີ່ນ້ອງເດີເນາະ ມີລຳວົງຕູ້ສຸດເນາະ ຕູ້ເຊົ່າເພິ່ນ 1000 ບາດພີ່ນ້ອງເອີຍເນາະ 1000 ບາດເນາະ ເບິດຄືນເທົ່າແຈ້ງເນາະ. ແລ້ວກະມີເພິ່ນຊິເອີ້ນແຕ່ເຈົ້າພາບ ຫຼືວ່າຜູ້ໃດຢາກອອກເຕັ້ນອອກລອງເນາະ ມີພີ່ນ້ອງເອີຍ. ທີ່ອັນນີ້ເພິ່ນກຳລັງເສີບ ເສີບຜູ້ເພິ່ນມາໃໝ່ເນາະ. ອັນນີ້ເຂົ້າປຸ້ນພີ່ນ້ອງ ເຂົ້າປຸ້ນ ເຂົ້າປຸ້ນເດີ. ມີຢູ່ ມີຢູ່ ມີເປັນຊຸດ ຕົວນີ້ມີເປັນຊຸດເລີຍ. ອໍ ເພິ່ນມີແລ້ວເນາະ ມີແລ້ວກະໃຫ້ເພິ່ນຕັກເອງ. ອ້າວ ສະບາຍດີ ສະບາຍດີອ້າຍເດີ ທາງອ້າຍເພິ່ນ ມາມ່ວນນຳກັນ. ອັນນີ້ຕູ້ຊຸດ ພີ່ນ້ອງ ຊຸດຕູ້ເພິ່ນ. ແຊບພີ່ນ້ອງເນາະ ແຊບໆ. ຮະ ແຊບບໍ່? ແມ່ນ. ໂອ້ ເອີ ເນາະ ໃຜກໍວ່າແຊບເນາະ ມັນຢາກອອກເຜັດໆໜ້ອຍໜຶ່ງ ແລ້ວກໍນ້ຳຂຸ່ນໆ ເຂັ້ມໆ ພີ່ນ້ອງເອີຍເນາະ. ພໍດີທາງແມ່ນ້ອງເຊີເພິ່ນອອກໄປຊື້ກັບມືເລີຍ ປາເນາະ ຊື້ປານຳ ຫຼາຍຄົນຢູ່ ເກືອບໝົດພຸ້ນແຫຼະ. ບໍ່ຄ່ອຍມີເທົ່າໃດ. 100 ໂລ ບໍ່ຖ້ວງບໍ່ພໍປານໃດແຫຼະພີ່ນ້ອງເອີຍເນາະ ກະສົມ 100 ໂລຫັ້ນແຫຼະວ່າຊັ້ນຊະ. ແບ່ງໄປຄົນລະຈັບສອງຈັບ. ເອີ ເນາະ ພໍຫອມປາກຫອມຄໍ. ໂອ້ ແຕ່ວ່າຂົ້ວເບິດເນາະ ໄດ້ຄົບເບິດເລີຍ. ຫຼາຍຢູ່ ຫຼາຍຢູ່. ໂອ້ ສົມຄວນ ສົມຄວນ. ໃຊ້ໝູ່ຄູ່ເຮົາໄດ້ມາຢູ່ບໍ່? ວ່າບໍ່ ນີ້ນັດ 9 ໂມງປາຍວ່າຊັ້ນ ວ່າທ່ຽງວ່າຊັ້ນ ຂ້ອຍລະຊອຍຊີ້ນຖ້າຢູ່. ໝູ່ຜູ້ຢາກກໍຢາກບາດນີ້ ຜູ້ຢາກກໍຢາກ ມີແຕ່ແບ່ງໄວ້ໃຫ້ລາວແຫຼະ. ໂດຍ ເອີ ມີແຕ່ໝູ່ຄູ່ມາກະຍໍກ່ອນ ຂົ້ວກ່ອນນະເນາະ. ເອີ ຂົ້ວແລ້ວກະແບ່ງເພິ່ນ ແບ່ງອັນນີ້ໃຫ້ລາວ ແບ່ງໄວ້ໃຫ້ລາວກັບເບົາລີຫັ້ນແຫຼະ. ມາຫຼາຍຄົນ ເຫັນໝູ່ຄູ່ບັດມາຫຼາຍເດ້ ມີແຕ່ຂົ້ວໂລດ. ເອີ້ນມານັ່ງມຸງດຽວກັນໂລດ. ຜູ້ພີ່ນ້ອງເອີຍ ມາແລ້ວ ມາແລ້ວ. ສະບາຍດີ ສະບາຍດີ ບ່າວແສນ. ໂອ້ ເນາະ ເດີ ເດີ ເຊີນນັ່ງ ເຊີນນັ່ງເດີ ນັ່ງພຸ້ນເດີ ທາງທີມງານເຮົາຢູ່ທາງຫຼັງພຸ້ນ. ເອົາໄປເຊື່ອງໄວ້ກ່ອນ ຢ້ານ ເຊື່ອງໄວ້ກ່ອນ ຢ້ານວ່າມາ ດຽວຢູ່ທາງໜ້າ ຢ້ານວ່າເພິ່ນເອີ້ນອອກເວທີ. ໂດຍ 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 ເອີ ໄປຊິນີ້ຢູ່ໄດ້ດີວ່າຊິນີ້ ພຸ້ນລະ ພຸ້ນລະ ຈັດໃຫ້ແລ້ວ. ອ້າວ ໄປຊິນີ້ຢູ່ກະ ໂອ້ ຍັງບໍ່ເຄີຍເຫັນບ່າວແສນເຕັ້ນຈັກເທື່ອ. 3 ໂມງ 27 ແລ້ວ. ອັນລູກເມຍກໍມາຕິ? ໂດຍ ມາ ດຽວເສື້ອກະປຸ້ນຢູ່ພຸ້ນນະ. ພຸ້ນລະເນາະ ມາເຊີນພຸ້ນເດີ. ໄປ ມາພຸ້ນ ມາພຸ້ນ. ໄປ ເອົາຢູ່ນີ້ເພິ່ນໄປໂມ້ກັນເນາະ. ອັນ ນີ້ເປັນທາງອັນອອກຕົນຍາດໂຍມເພິ່ນ. ໂອ້ ເຂົ້າປຸ້ນກໍຍໍຕະຫຼອດເດ້ພີ່ນ້ອງເອີຍເນາະ ບໍ່ໄດ້ຂາດເນາະ. ໃຜບໍ່ອີ່ມເຕີມໄດ້ເນາະ. ອັນນີ້ເພິ່ນ ຜູ້ທີ່ເພິ່ນ ອັນນີ້ນອນ ເພິ່ນຊິນອນຢູ່ນີ້ເລີຍເດ້ພີ່ນ້ອງເອີຍເນາະ. ແບບຜູ້ຍ່າຜູ້ຍິງ ແບບເຮືອນໃກ້ເຮືອນຄຽງ ເພິ່ນມາເຝົ້າກອງບຸນເນາະ. ແບບວ່າບໍ່ໃຫ້ໝູບໍ່ໃຫ້ໝາຂຶ້ນ ແລ້ວກໍບໍ່ໃຫ້ອີ່ຫຍັງຍາດຊິງເອົາຫັ້ນແຫຼະພີ່ນ້ອງເອີຍເນາະ. ຈົນມື້ອື່ນເນາະ 8 ໂມງ 9 ໂມງເຊົ້າແລ້ວ ເຮົາຊິມອບໃຫ້ຍາຄູເນາະ ເພິ່ນກໍຂົນຂຶ້ນວັດ ແລ້ວກໍຢາດນ້ຳຢາດທ່າໃຫ້ທັງທຸກພໍ່ພຸ້ນແຫຼະພີ່ນ້ອງ. ກໍຊິໃຫ້ເພິ່ນອ່ານອັນນັ້ນເນາະ ໃຫ້ເພິ່ນອ່ານໃບພົ້ນໂທດ ໃບພົ້ນໂທດໃຫ້ທຸກພໍ່ເນາະ ຊ່ວງໃສ່ບາດຕອນເຊົ້າເດີພີ່ນ້ອງເດີ. ດຽວຊິຖ່າຍໃຫ້ພີ່ນ້ອງເບິ່ງຊົມອີກເນາະ. ໂທ້ ພີ່ນ້ອງເອີຍເນາະ ກຳລັງຊິທະຍອຍຍໍເຂົ້າປຸ້ນບາດນີ້ພີ່ນ້ອງເອີຍ. ຍໍໃຫ້ທັງຕູບກ່ອນ ທັງຕູບເພິ່ນກໍຢາກກິນຄືກັນ. ເອົາເນາະ ຄືຊິພໍຢູ່ເນາະ ຜູ້ຄົນ. ປຸ້ນເດີພີ່ນ້ອງ ຮອບແລງເນາະ. ເພິ່ນ ທາງຕູບເພິ່ນຖາມຫາ ອັນນ່າ ໃຜນ້ອຍເຮັດນ້ຳເຂົ້າ ວ່າຊັ້ນ. ທີມງານສະລິມບໍ່ຢູ່ ເພາະວ່າຢູ່ຕອນເຮັດນະ ເພິ່ນຕ້ອງຖາມຫາຄົນເຮັດແນ່ເລີຍວ່າ ບໍ່ ຫຍັງກໍຢ່າ ຈັກຊິວ່າ ຍັງບໍ່ທັນໄດ້ເວົ້າໄດ້ບໍ່ ແຊບບໍ່ແຊບ. ແຕ່ວ່າເພິ່ນຖາມຫາ ແຕ່ບໍ່ຮູ້ວ່າຖາມຫາເຮັດຫຍັງ. ຂ້ອຍກໍເລີຍບອກວ່າ ໂອ້ ເມຍຂ້ອຍວ່າ. ເບິດທີມງານສະລິມເຂົາວ່າ ທີໜຶ່ງບໍ່ ຄືເຫັນລາວກິນຢູ່ອັນກັບສາວບຸນ ແຕ່ວ່າໄດ້ເຈົ້າຖາມນະບໍ່? ເອົາ ສະບາຍດີປ້າລຸງແດ່. ສະບາຍດີ ສະບາຍດີ ສະບາຍດີເດີເນາະ. ພໍດີເປັນອັນໂຮງທານເຂົ້າປຸ້ນຊ່ວງກາງຄືນ ມາເກືອບບໍ່ທັນ ເນາະ ເກືອບບໍ່ທັນຂ້ອຍພີ່ນ້ອງເອີຍ. ທ່ານລູກໄດ້ກິນບໍ່ ເຂົາຫ່ວງແດ່ປະທານຢູ່ນີ້ນະ. ປະທານຫຍັງ? ປະທານນີ້ແຫຼະ. ໂອ້ ເຈົ້າຫັ້ນແຫຼະ. ເຂົາຍົກໃຫ້ເປັນປະທານ ເຂົາຢ້ານບໍ່ໄດ້ສະລິມ ເນາະ. ເບິ່ງຫັ້ນສັດເນາະ. ມາຊິມດູ ມາໃຫຍ່ ເອົາ ມາ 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 ມາເນາະ. ເຂົາຢ້ານປະທານບໍ່ໄດ້ກິນ. ເຈົ້າຂອງ ເຈົ້າຂອງບໍ່ໄດ້ ຍັງບໍ່ໄດ້ນັ້ນຊ້ຳບໍ່? ກ່ອນ. ມາ ຄັບ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດທຸກຄົນ. ຊິມັນເວີດ ເດີເນາະ ກິນເຂົ້າປຸ້ນເນາະ ເຂົ້າປຸ້ນໂຮງທານຂອງແມ່ຮັກພໍ່ຮັກເພິ່ນພີ່ນ້ອງເນາະ. ແມ່ຄຳຕຸ້ຍພໍ່ບຸນລ້ຽງເດີເນາະ ເຂົ້າປຸ້ນ 100 ໂລເນາະ ຖືວ່າຄົບພີ່ນ້ອງເອີຍ ຄົບຜູ້ຄົບຄົນເນາະ ທີ່ ໃຫ້ບໍ່ ມານີ້ກໍຖືວ່າໄດ້ກິນຄູ່ຜູ້ຄູ່ຄົນເນາະ. ຖາມແມ່ເລີຍ ເປັນນ້ຳເຂົ້າປຸ້ນຂອງມັນ ທີມງານ ອີຫຍັງເພິ່ນເອີ້ນພີ່ນ້ອງ ທີມງານສະລິບຂາດ ທີມງານສະລິບຂາດ ທີມງານສະລິບຂາດ. ເພິ່ນເຮັດອັນລະລ້າງຖ້ວຍລ້າງບ່ວງຫຼາຍ ສະລິບຈົນຂາດ. ເພິ່ນກໍໄດ້ຂໍໃຫ້ປະທານມື້ນີ້ ທີມງານສະລິບຂາດ. ເວົ້ານົວຫົວມ່ວນກັນດອກ. ເຮັດອັນລະເຂົ້າປຸ້ນເນາະ ແມ່ເພິ່ນເປັນເຈົ້າພາບເຂົ້າປຸ້ນ ກໍເລີຍຕ້ອງພີ່ນ້ອງເອີຍເນາະ. ລອງແລ້ວບໍ່ເຈົ້າ? ລອງແລ້ວແຊບ ລອງຕັ້ງແຕ່ຕອນເຮັດພຸ້ນແລ້ວ. ເອົາລອງເບິ່ງກ່ອນພີ່ນ້ອງເອີຍເນາະ. ຊິມເບິ່ງດູຫັ້ນ ແຊບຢູ່ບໍ່? ພໍ່ຮັກແມ່ຮັກເພິ່ນເປັນເຈົ້າພາບເດີພີ່ນ້ອງເດີ. ໃຫ້ສົມຊື່ຢູ່ບໍ່ເນາະ? ໂດຍສະເພາະເພິ່ນຍັງຖາມຢູ່ແທ້ເນາະ ທາງຫຼັງ. ແຊບອີ່ຫຼີ. ເພິ່ນຈະຂໍເບິ້ນສອງເບິ້ນສາມຜູ້ໃດ. ເບິ່ງເບິ່ງໜ້າເບິ່ງຕາໄວ້ກ່ອນເນາະ ແລ້ວກໍຈົບງານຈະວ່າມີ ມີງານໜ້າຈັກຕິ ມີພິເສດມີຫຍັງບໍ່ຈັກອັນນີ້ພີ່ນ້ອງ. ໂອ້ ຜູ້ນັ້ນບໍ່? ແຖວນີ້ແມ່ນເບິດເລີຍບໍ່? ເບິດເລີຍນີ້ ແຖວນີ້ເບິດເຕີດ. ໃຫ້ເບິ່ງຢູ່ ໃຫ້ເພິ່ນເບິ່ງ ຈື່ໄວ້ກ່ອນ. ສະບາຍດີ ໂດຍ ໂດຍ ສະລິບ ສະລິບ. ບາງເທື່ອແລ້ວງານເທື່ອຈະໄດ້ສະລິບໃໝ່ຫວາ. ເພິ່ນເລືອກສີກັນຊິແຊວອະ ປະເຕີ ອັນ ເອົາໃຫ້ແດ່ປະເຕີ. ແຊບເນາະ ແຊບດີພີ່ນ້ອງ ບໍ່ແມ່ນຍ້ອງເອົາເດີ. ມົວໄປໂລດ. ແຊບ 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 ແບບມັນກົມກ່ອມ ມັນແບບ ທີມງານສະລິບເຮົາຢູ່ບໍ່ເຮີ້ຍ? ມີຄວາມເຜັດໜ້ອຍໜຶ່ງ. ຈົ່ງເລີຍເດີ ຢ້ານມາໂລດຫ້ວຍ. ມີຄວາມເຜັດໜ້ອຍໜຶ່ງ ແລ້ວກະຈະປາ ຈະ ເພິ່ນເອົາປາຫຼາຍເນາະ. ແມ່ນໆ ຂ້ອຍຊື້ 16 ໂລ. ເນື້ອປາຫຼາຍ. ແລ້ວກໍກັດເຂົ້າໄປ ມັນກໍຖືກປາໂລດນະພີ່ນ້ອງ. ເອີ ລອງຖືກປາ ຍັງຖືກກ້າງ. ປົກກະຕິຂ້ອຍກິນເຂົ້າປຸ້ນນີ້ບໍ່ເບິດນະ. ຢູ່ງານດອງງານຫຍັງບໍ່ເຄີຍເບິດຈັກເທື່ອ. ຕອນນີ້ເດ້ ບໍ່ເບິດຄືກັນ. ນີ້ກໍຊິບໍ່ເບິດຄືກັນ. ແຊບ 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 ພີ່ນ້ອງເອີຍ. ມາເດີເນາະ ກິນເຂົ້າປຸ້ນນ້ຳຢາ ເຈົ້າໂຈ້ໃຫ້ຂ້ອຍແລ້ວ. ເບິດແລ້ວເດີບັດນີ້ຫວາ. 100 ໂລກໍບໍ່ພໍເນາະພໍ່ເນາະ. ໂອ້ຍ ລູກກໍຈະເປັນຫ່ວງລູກ. ສະບາຍດີລູກ ສະບາຍດີ. ເຮັດງາມໆ ລູກ ເຮັດງາມ. ຢ່າມາໃກ້ພໍ່ພີ້. ເບິດແລ້ວບໍ່ຂອງເຈົ້າ? ເອົາມາໃຫ້ແມ່ກິນ. ເອີ ບໍ່ເບິດບໍ່? ອີ່ມເດ້. ເອົາໄປຊະ. ແຕ່ວ່າແຊບ ອີ່ມ. ໄປເບິ່ງໝູ່ເບິ່ງຄູ່ຊະເນາະ. ໄປຍໍເບິ່ງຄູ່ຄົນ. ໂດຍ ເພາະວ່າດຽວມັນບໍ່ທົ່ວເຖິງເດ້. ນະ ພີ່ນ້ອງເນາະ ດຽວໃຫ້ພີ່ນ້ອງເບິ່ງທາງລຸ່ມອີກເນາະ. ຈັກຊິຜ່ານບໍ່ຜ່ານຄລິບນີ້ ກໍມີເພງມີລຳແດ່ເດີໜ້ອຍໜຶ່ງ. ເຈົ້າກໍໃຫ້ເພິ່ນມ່ວນໆໜ້ອຍ. ກັບມັນມື້ມ່ວນມື້ຊື່ນພີ່ນ້ອງເອີຍ ມື້ນີ້ວ່າຊັ້ນຊະ. ມື້ອັນວ່າສົ່ງຕູ້ພໍ່ມື້ສຸດທ້າຍເນາະ. ມື້ອື່ນກະຢາດນ້ຳຢາດທ່າໃຫ້ລາວໄປສູ່ສວງສະຫວັນພຸ້ນແຫຼະ ໄປພັກພູມທີ່ອື່ນບາດນີ້ແຫຼະພີ່ນ້ອງເອີຍເນາະ. ຢູ່ຄົນລະໂລກກັນ. ມື້ອື່ນ ມື້ອື່ນ ຊ່ວງເພິ່ນອ່ານຕົ້ນເນາະ ຊິໄດ້ໃຫ້ເພິ່ນອ່ານໃບພົ້ນໂທດໃຫ້ ບໍ່ໃຫ້ຄ້າງບໍ່ໃຫ້ຄາຢູ່ຫັ້ນເດ້ພໍ່ເອີຍເນາະ. ມາເບິ່ງມາມ່ວນມາຊື່ນ ມື້ນີ້ກະມ່ວນຊື່ນນຳໝູ່ນຳຄູ່ ແລ້ວກະມື້ອື່ນເນາະ ແມ່ນໄປພັກພູມທີ່ດີບາດນີ້ ວ່າຊັ້ນຊະ. ເອົາ ພີ່ນ້ອງເນາະ ແຊບຢູ່ ແຕ່ວ່າກິນບໍ່ເບິດ. ກຳລັງໃສ່ຢູ່ພີ່ນ້ອງ. ເອົາ ໂອເຄ ເບິດແລ້ວບໍ່? ທຸກຄົນຫຼາຍອີ່ຫຼີພີ່ນ້ອງເອີຍ ແຂກຄົນກັນເນາະ ຖືວ່າເກືອບເບິດບ້ານພຸ້ນແຫຼະ. ແຕ່ນີ້ເປັນ ມັນມີງານຂາວດຳນຳເນາະ ຂາວດຳນຳ ມີຄົນຕາຍຢູ່ໃນບ້ານນຳໄດ໋ນີ້ພີ່ນ້ອງເອີຍ. ຖ້າບໍ່ມີນີ້ ຍັງຊິບໍ່ເວົ້າກວ່ານີ້ເນາະ ແຂກຄົນເພິ່ນ. ອັນນີ້ຊ່ວງກາງຄືນນີ້ບໍ່ຈຳເປັນຕ້ອງເຮົາໄປເຊີນເພິ່ນເນາະ ບໍ່ຈຳເປັນຕ້ອງໄປແຜ່ ເພິ່ນມາດິນບຸນດິນສິນ ເພິ່ນແວະເຂົ້າມາກິນເຂົ້າກິນນ້ຳໄດ້ພີ່ນ້ອງເອີຍເນາະ. ບໍ່ແມ່ນວ່າມີກຽດສະເພາະແຂກຮັບເຊີນເທົ່ານັ້ນ ບໍ່ແມ່ນເນາະ. ເວົ້າງ່າຍໆ ແບບວ່າບຸນແຈກເຂົ້າເນາະ ໃຜມາກໍໄດ້ກິນເຂົ້າຫັ້ນນະພີ່ນ້ອງເອີຍເນາະ. ເວົ້າງ່າຍໆ ລົງເຮືອນມາບໍ່ຕ້ອງກິນເຂົ້າເນາະ ມາກິນຢູ່ພີ້ວ່າຊັ້ນຊະ. ຊິນັບຖືກັນແບບນີ້ພີ່ນ້ອງເດີ ບ້ານເຮົາເນາະ. ທີ່ທາງນີ້ກໍແມ່ຄົວເນາະ ໄດ້ຍໍໄປແລ້ວກໍຍໍຄືນ ຍໍໄປແລ້ວຍໍຄືນນະ ພີ່ນ້ອງເອີຍ. ເຫຼືອແຕ່ນີ້ໄດ້ ເພິ່ນກິນບໍ່ເບິດເດ້ ເນາະ. ໂປະມາໜາຢູ່ແລ້ວວ່າ ກະປົງກະແປ້ງເນາະ ຢ້ານມັນຫຼຸດ. ບໍ່ໜາປານໃດເດ້ ເພາະວ່າເຮັດໜາຫຼາຍຈັກໜ້ອຍ ໝູ່ຊິວ່າຄອກເອົາ. ເອົາໄປເກັບຖ້ວຍເກັບຕອງ ຈັ່ງມາມ່ວນມາຊື່ນບາດນີ້ພີ່ນ້ອງເອີຍ. ເອົາ ໂອເຄລະພີ່ນ້ອງເອີຍເນາະ ສຳລັບຄລິບນີ້ພວກເຮົາກໍຊິໄດ້ພາກັນຕ້ອນຮັບແຂກຄົນສາກ່ອນເນາະ. ກ່ອນອື່ນເບິດເລີຍ ຄລິບນີ້ພີ່ນ້ອງກໍຕ້ອງຂໍຂອບອົກຂອບໃຈທາງພໍ່ຮັກແມ່ຮັກເນາະ ພໍ່ຄຳຕຸຍ ແມ່ບຸນລ້ຽງເດີ ແມ່ຄຳຕຸຍເນາະ ຂໍໂທດຂໍອະໄພ ແມ່ຄຳຕຸຍ ພໍ່ບຸນລ້ຽງ ພີ່ນ້ອງເອີຍເນາະ. ເພິ່ນເປັນເຈົ້າພາບເຂົ້າປຸ້ນເນາະ 100 ໂລເນາະ ເສີບແຂກເສີບຄົນຊ່ວງກາງຄ່ຳກາງຄືນເນາະ. ກໍຂໍໃຫ້ທາງແມ່ເນາະ ຈົ່ງມີແຕ່ຄວາມອີ່ມໜຳສຳລານໃນຈິດໃນໃຈເນາະ ບໍ່ວ່າຊິເດີນທາງໄປທາງໃດ ກໍຂໍໃຫ້ຕະຫຼອດປອດໄພເນາະ ປາສະຈາກໂລກໄພໄຂ້ເຈັບເນາະ ອາຍຸໝັ້ນຂວັນຍືນ ຂວັນຍືນເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໆ ຕາບນານເທົ່ານານພຸ້ນເດີແມ່ເດີເນາະ. ຂໍໃຫ້ແມ່ຈົ່ງມີແຕ່ຄວາມໂຊກໝານ ລ່ຳລວຍ ລ່ຳລວຍເນາະ. ເອົາ ອັນມື້ເຊົ້າໄຫຼເຂົ້າມື້ແລງເດີແມ່ເດີເນາະ. ເອົາ ໄວ້ມີໂອກາດມາພົບມາພໍ້ພວກລູກອີກຕື່ມເນາະ. ມື້ນີ້ທາງພວກເຮົາກະໃຫ້ເພິ່ນໂຈະເພງໜ້ອຍໜຶ່ງ ກໍເລີຍຊິໃຫ້ເພິ່ນບັນເລງໄປຕໍ່ບາດນີ້ພີ່ນ້ອງ. ແລ້ວພໍ້ກັນໃໝ່ອີກຄລິບໜ້າ ມື້ອື່ນພໍ້ກັນພີ່ນ້ອງເນາະ. ມື້ນີ້ເຮົາຖ່າຍທຳໃຫ້ພີ່ນ້ອງເບິ່ງຊົມສ່ຳນີ້ກ່ອນ ເຈີກັນໃໝ່ ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ຂອບໃຈຫຼາຍໆ ພີ່ນ້ອງທີ່ມາມ່ວນມາຊື່ນ ທີ່ມາເບິ່ງມາຊົມໃຫ້ກຳລັງແຮງໃຈ ເນາະ ສ່ຳໝູ່ສ່ຳທ່ານນຳກັນເດີພີ່ນ້ອງເອີຍເນາະ ບໍ່ໄດ້ຊ່ອຍເປັນປັດໄຈ ຊ່ອຍໄລ ຊ່ອຍແຊ ຊ່ອຍເບິ່ງຊ່ອຍຊົມ ກະສ່ຳເຮັດບຸນນຳກັນເນາະພີ່ນ້ອງເນາະ. ເອົາ ສາທຸພີ່ນ້ອງເອີຍເນາະ ຂອບໃຈເດີ ສະບາຍດີ. ໂທ້ ບ່າວແສນມານຳຫຼັງໝູ່ໄດ້ ໝູ່ມືດເນາະ. ໂດຍ ເປັນສົມວ່າເປັນຄົນຂີ້ອາຍດີເດ້ນີ້. ຢູ່ແຈພີ້ແຫຼະ. ເອົາເຂົ້າປຸ້ນກ່ອນ. ໂດຍ ໂດຍ. ອັນນີ້ກະເປັນວິທີເດີເນາະ ຂອງກິນກັບຜູ້ມັກເພິ່ນວ່າ. ມາຄ່ຳແດ່ ໂອເຄ ເຊໂປນມາຈາກໃດ? ຮະ? ມາຈາກເຊໂປນ. ກໍມາແຕ່ເຊໂປນພຸ້ນບໍ່ນີ້? ເຊົ້າບໍ່ໄດ້ມາ ບໍ່ໄດ້ຮູ້ວ່າເຈົ້າໄປເຊໂປນເດ້. ມາເຊໂປນ ແຕ່ມື້ວານໄປຊື້ໜຶ່ງ ລົງມາເຊົ້າ ຊ່ວງຕອນບ່າຍເນາະ. ເອົາ ພີ່ນ້ອງ ຂອບອົກຂອບໃຈຫຼາຍໆເດີເນາະ. ເອົາ ລູກເມຍມາກັນ ດຽວຈັ່ງມີລຳວົງ. ເອົາ ດຽວຢູ່ໄດ້ກິນ ດຽວຈັກໜ່ອຍ ຈັກໜ່ອຍ ກິນອັນເຂົ້າປຸ້ນກ່ອນ. ອັນນີ້ເຂົ້າປຸ້ນແມ່ຊຸມເຮົານີ້ແຫຼະນີ້. ເພິ່ນເປັນອັນນ່າເຈົ້າພາບ 100 ໂລເນາະ ຍໍຄູ່ຍໍຄົນ ລອງຊິມເບິ່ງຢູ່. ລອງເບິ່ງກ່ອນເນາະ. ແຊບ ແຊບ ແຊບຢູ່. 100 ໂລ 100 ໂລ. ແມ່ກັບພໍ່ເພິ່ນເປັນເຈົ້າພາບ. ຊື້ປູຊື້ປາອີກ ລອງຊິມເດີ. ກິນບໍ່ຈະດີ. ໂອ້ຍ ເດີ ມາເດີ ຢ່າພຸ້ນເດີ. ພີ່ນ້ອງເນາະ ຖ້າເຂົາວ່າຕຽງວ່ານັ້ນມາກ່ອນ. ແນວກິນກໍດຽວໃຫ້ເພິ່ນຂົ້ວ ມາເລື້ອຍໆເນາະ. ມັນກະຊີ້ນໄຂ່ກໍຢາກເບິດແລ້ວບໍ່ ອັນນັ້ນເລີຍ. ຍໍແຕ່ເຊົ້າຈົນຄ່ຳເນາະ. ຢູ່ເບິດມື້ໄດ້ມື້ນີ້ເນາະ. ແມ່ນ ມື້ອັນວ່າ ມື້ແລງນີ້ກໍໜ້າຊິເປັນພວກແກງພວກນີ້ແຫຼະ ຊິເປັນພວກກັນວ່າຕຳບັກຫຸ່ງເນາະ ຊິໄດ້ຢູ່ ເພາະວ່າມັນຊີ້ນໄຂ່ກັບ ມາເນາະ. ແມ່ນເບິດເດ້ພີ່ນ້ອງເອີຍເນາະ. ປາດ ຍໍສາມບົດສາມບາດ ເຊົ້າ ຕອນເຊົ້າ ຕອນທ່ຽງ ຕອນແລງ ມື້ອື່ນເຊົ້າອີກນີ້ພີ່ນ້ອງເອີຍ. ເອົາ ແຊບໆເດີ ບ່າວແສນເດີ. ໂດຍ ໂດຍ ໂດຍ. ເອົາ ສະບາຍດີ ສະບາຍດີ. ໂດຍ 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 ໂດຍ. ໂອເຄ ໂອເຄເນາະ. ໄປຊະພີ່ນ້ອງເອີຍ ຂໍໂຕລາກ່ອນເນາະ. ຄລິບນີ້ເຈີກັນໃໝ່ເດີພີ່ນ້ອງເດີ ຄລິບໜ້າເນາະ. ຄລິບນີ້ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເດີ. ໄປແລ້ວ. ເປັນເຈົ້າພາບເພິ່ນກະຖ່າຍຄລິບ ພີ່ນ້ອງເນາະ ກະຖືວ່າສິ້ນສຸດໄປແລ້ວເນາະ. ບັດນີ້ກະຊິໄດ້ເຂົ້າສູ່ ອັນນີ້ເປັນໂຄສົກເດີພີ່ນ້ອງເດີເນາະ. ເບີທີ 2 ເບີທີ 2 ເບີທີ 2.